ອາໄສວັດ ເປັນບ່ອນຢູ່ ເປັນບ່ອນທຳ ເປັນບ່ອນຮຽນ. ພ້ອມດຽວກັນກໍໃຫ້ວັດໄດ້ອາໄສເຮົາເດີ ຍິ່ງກວ່າລູກເນນ ຢ່າອາໄສແຕ່ວັດນະ ວັດບໍ່ໄດ້ອາໄສໃສ່ບໍ່ໄດ້ ຢ່າເອົາວັດເປັນໂຮງແຮມເດີ ມັນບໍ່ໄດ້ກິນ ບໍ່ໄດ້ນອນ ບໍ່ໄດ້ຮຽນ ບໍ່ເຮັດໜ້າທີ່ ບໍ່ເຮັດກິດຈະວັດ ໃສ່ບໍ່ໄດ້ນະ. ຊັ້ນ ພໍ່ແມ່ວ່າ ໂອ້ ມັນຈະໃຊ້ດີ ເພິ່ນມາຮຽນຊື່ເດ້ ຢູ່ຊື່ເດ້ ບໍ່ໄດ້ນະ ບໍ່ກຸ້ມຄ່າເຂົາ ຊາວບ້ານເດີ. ບວດມາຕ້ອງຮູ້ຄວາມມຸ່ງໝາຍທີ່ສູງສຸດ ຄືສະແຫວງຫາຄວາມດັບທຸກ ທຳໃຫ້ແຈ້ງຊຶ່ງພະນິບພານ ຄືເປົ້າໝາຍຂອງການບວດ. ບໍ່ແມ່ນມາຮຽນຊິ ມັນຄືນັ້ນ ມັນຄືບໍ່ຖືກ. ສິກກໍສິກ ລາສິກກໍຢ່າ ແຕ່ວ່າຕ້ອງເຂົ້າໃຈວ່າບວດມາເພື່ອຫາທາງກຳຈັດ ຄືໄປທາງໂລກກ່ອນ. ໂດຍ ອາຈານ ວ່າອຸດົມການ ຫຼືວ່າເປົ້າໝາຍສູງສຸດໃນຫຼັກສາສະໜາຂອງຕົວເອງ ເພິ່ນບໍ່ເວົ້າເຖິງເລີຍ. ນີ້ລະເຄີຍຖາມຈົວແຕ່ກີ້ໄປອົບຮົມ ບວດມາຫຍັງອະຈົວ? ບວດມາຮຽນ. ຮຽນໄປເຮັດຫຍັງ? ຮຽນໄປເພື່ອຊິສິກ ໄປທຳງານ. ໂອ້ຍ ມັນຂຶ້ນທາງສູງລົງທາງຕ່ຳໄປແລ້ວ. ເປົ້າໝາຍມັນໂງ່ລົງເລີຍ ວ່າງ່າຍຊະ. ຕອນຂຶ້ນນີ້ຂຶ້ນສູງໄດ໋ບວດນີ້ ແຕ່ເປົ້າໝາຍທາງຊິເດີນ ພັດຊິລົງໄປທາງຕ່ຳ ກັບໄປທາງເກົ່າ ກັບໄປທາງເກົ່າອີກນະ ມັນກໍບໍ່ສູງຂຶ້ນແລ້ວ ເອີ້ນວ່າໃຈມັນໄປແລ້ວ ຈິດມັນອອກແລ້ວນະ ມັນລາສິກກ່ອນແລ້ວ. ເປົ້າໝາຍມັນອຳລຳອຳລຳຢູ່ພຸ້ນ ຊິໄປຫາຮຽນຕໍ່ ຊິໄປທຳການທຳງານ ນັ້ນ ມັນສິກກ່ອນແລ້ວ ມັນລາສິກກ່ອນແລ້ວ. ເຫັນບໍ່? ຕ້ອງຫາທາງຕັດມັນແດ່ເດີ ຄວາມຄິດອັນນັ້ນນະ ເຮັດໃດຊິຢູ່ໃນພົມມະຈັນ ໃນຜ້າເຫຼືອງເຮົາໄດ້. ຕ້ອງຫາທາງສະຫຼັດທາງໂລກນັ້ນແດ່ ແມ່ນບໍ່? ສົມວ່າເຮົາໄດ້ບວດນະ ຫາແກ້ມັນແດ່ວ່າມັນຢາກລາສິກນີ້ ຊິໄດ້ມັນຊິເຊົາ ບໍ່ຢາກໃຫ້ມັນລາສິກ ໃຫ້ມັນຢູ່ເຫິງໆໃນສາສະໜານີ້ ຫຼືວ່າໃຫ້ເອົາຕົວລອດໄດ້ ຕ້ອງຄິດໃນນັ້ນເດີ. ວາງແຜນຢູ່ ໂອ້ ຈົບ ມ.7 ສິກ ຈົບ ມ.7 ລາສິກລະ ລາສິກລະ. ຄິດແຕ່ໃນນັ້ນ ມັນກໍຫ້ວຍ ບໍ່ທັນຈົບ ມັນກໍໄປໃຫຍ່ແລ້ວ. ລາງເທື່ອບໍ່ທັນເຫັນຜົນສອບຊ້ຳ ສິກແລ້ວ. ອັນນັ້ນເດີ ຢູ່ໄປມັນບໍ່ຫຼ້າບໍ່ຊອຍດອກ ເພາະວ່າເລື່ອງກິເລດນັ້ນນະ ຍັງບໍ່ເບິດ. ບໍ່ຢ້ານເຖົ້າກໍຢ່າດອກ ມັນຍັງມີເວລາຫຼາຍ. ມັນບໍ່ເບິດດອກ ເລື່ອງໂລກ ມັນບໍ່ອຶດ ມັນບໍ່ເບິດ. ຕົກຢູ່ມັນກໍຍັງຢູ່ຫັ້ນລະ ເອົາງ່າຍໆຊະ. ແຕ່ວ່າເຮົານີ້ແຫຼະ ເຮົາຊິປະພຶດພົມມະຈັນເຮົາໃຫ້ຢູ່ໄປຕະຫຼອດລອດຝັ່ງ ກໍຈະເລີນຍິ່ງຂຶ້ນໃນທຳວິໄນ ອັນນັ້ນສຳຄັນ. ເໝືອນເຮົາປາດຖະໜາເລື້ອຍໆ ເຮັດບຸນເຮັດທານຫຍັງກໍເວົ້າເລື້ອຍໆ ນິບພານັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫຕຸ ນະ ເຫັນບໍ່? ຂໍໃຫ້ເປັນໄປ ເປັນປັດໄຈເຖິງເຊິ່ງມັກຜົນນິບພານ. ແນວໃດກໍບໍ່ນ້ອມໄປນິບພານ ແຕ່ຄັນເຮົາບໍ່ເດີນທາງຕາມແຫ່ງມັກຜົນ ນິບພານກໍຍັງໄກແລ້ວນະ ມັນໄປບໍ່ຖືກທາງ ບໍ່ເຖິງ ກໍບໍ່ເຖິງຝັ່ງງ່າຍໆແລ້ວຊະ ນະ ມັນກໍຫຼົງທາງຢູ່ນີ້ແຫຼະ. ເອົາ ສ່ຳນັ້ນເດີ ຂໍໃຫ້ຈະເລີນງອກງາມໄພບູນໃນທຳວິໄນຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານເທີ້ນ. ບໍ່ແມ່ນຢູ່ເຮືອນກໍຍາກ ຍາກ ລຳບາກຍາກໃຈພໍ່ແມ່ ບວດມາກໍມາກໍ່ຄວາມລຳບາກຍາກໃຈຄູບາອາຈານ ໃຊ້ບໍ່ໄດ້ ມາປາໄລຕ້ອນລິງຢູ່ວັດນີ້ພໍແຮງນະ.